າຢູ່ໃນເພດນັກບວດແລ້ວ, ໃນການຝຶກຄຸນນະທຳ, ເຮົາຕ້ອງເລີ່ມຕົ້ນຈາກການສ້າງຄວາມເຄົາລົບໃຫ້ເກີດຂຶ້ນກ່ອນ, ຄືການປັບປຸງແກ້ໄຂຕົນເອງໃຫ້ມີສິນທຳໜ້າໄຫວ້ໜ້າເຄົາລົບ. ສອງ, ຍາດໂຍມພໍ່ອອກແມ່ອອກບໍ່ສາມາດຮັບຮູ້ພາວະຈິດໃຈຂອງເຮົາ, ແຕ່ເຂົາຈະເບິ່ງການນຸ່ງຫົ່ມ ແລະ ກິລິຍາທ່າທາງມາເປັນເຄື່ອງຕັດສິນສິນທຳພາຍໃນຂອງເຮົາ. ສຳລັບຕອນນີ້, ພວກເຮົາໃນຖານະຈົວລຸ້ນອ້າຍ ກໍນຳວິທີການປະຕິບັດຕົວໃຫ້ເປັນທີ່ໜ້າເຄົາລົບໃນອິລິຍາບົດຕ່າງໆ ບາງສ່ວນທີ່ສຳຄັນ ມາໃຫ້ຈົວລຸ້ນນ້ອງໆໄດ້ນຳໄປປະຕິບັດກັນ. ສະບາຍດີ ຈົວທຳມະທາຍາດທຸກອົງ. ຂ້ານ້ອຍຊື່ຈົວຈິດຕະກອນ ມະນີວົງ. ມື້ນີ້ຂ້ານ້ອຍຈະມາສອນວັດທະນະທຳຊາວພຸດ, ວິທີການລຸກນັ່ງກາບໄຫວ້. ການລຸກ, ການລຸກມັນມີສີ່ຈັງຫວະ. ຈັງຫວະທີໜຶ່ງແມ່ນການນັ່ງພັບພຽບ, ຈັງຫວະທີສອງນັ່ງຄຸເຂົ່າ, ຈັງຫວະທີສາມຕັ້ງເຂົ່າຂວາຂຶ້ນ, ຈັງຫວະທີສີ່ຢືນຂຶ້ນ. ຂາຊ້າຍຢູ່ຂ້າງຫຼັງ, ດຶງຂາຊ້າຍມາຕິດກັບຂາຂວາ. ອັນການລຸກຂຶ້ນຕ້ອງໝັ້ນຄົງ, ໄມ່ເຊໄປທາງໜ້າ ຫຼືວ່າດ້ານຫຼັງ. ເປັນການຝຶກສະຕິ ເຮັດໃຫ້ສະຫງ່າງາມ, ໜ້າເຫຼື້ອມໃສ. ການນັ່ງລົງພື້ນມີສີ່ຈັງຫວະ, ເລີ່ມຈາກທ່າຢືນຊື່. ຈັງຫວະທີໜຶ່ງ ກ້າວຂາຊ້າຍໄປທາງຫຼັງ. ຈັງຫວະທີສອງ ເອົາຂາຊ້າຍລົງຕັ້ງເຂົ່າຂວາ. ທ່າທີສາມ ນັ່ງຄຸເຂົ່າ ແລ້ວແປງສະໂບກທາງໜ້າ ຫຼືວ່າທາງຫຼັງໃຫ້ຮຽບຮ້ອຍກ່ອນຊິນັ່ງ. ທ່າທີສີ່ ນັ່ງພັບພຽບ ຊ້າຍ ຫຼືວ່າຂວາ. ການປ່ຽນຂາໃນທ່ານັ່ງພັບພຽບມີສີ່ຂັ້ນຕອນ. ທ່າທີໜຶ່ງ ເອົາຝ່າມືເບື້ອງຂວາແບຕິດກັບພື້ນ, ອຽງໄປເບື້ອງຊ້າຍໜ້ອຍໜຶ່ງ, ຍົກກົ້ນຂຶ້ນ, ປ່ຽນຂາ, ນັ່ງພັບພຽບລົງໄປ, ແລ້ວເກັບປາຍຕີນໃຫ້ຮຽບຮ້ອຍ. ການນົບມື, ທ່າເລີ່ມຕົ້ນ ໃຫ້ມືຕ້ອງຢູ່ຕິດເອິກ, ຕັ້ງມືຂຶ້ນ 45 ອົງສາ, ນິ້ວຕ້ອງຕິດກັນ, ບໍ່ໃຫ້ມັນແວບເກີນໄປ, ນິ້ວບໍ່ກາງ, ນັ່ງໂຕຊື່ຫຼັງບໍ່ຄົດ ໃນກໍລະນີທີ່ນັ່ງ ແລະ ຢືນ. ການຂາບມີຢູ່ສີ່ຈັງຫວະ. ຈັງຫວະທີໜຶ່ງ ຍົກມືຂຶ້ນແລ້ວນົບປະມານເອິກ, ນິ້ວຕິດກັນ, ມືບໍ່ຕົກ. ຈັງຫວະທີສອງ ຍົກມືທີ່ນົບສະເໝີໜ້າ, ໃຫ້ນຳເອົາໜ້າຜາກມາຮັບເອົາ, ໃຫ້ນິ້ວໂປ້ມືຕິດກັບລະຫວ່າງຄິ້ວ. ຈັງຫວະທີສາມ ໝອບລົງຂາບໂດຍໃຫ້ມືທັງສອງລົງໄປຕາມລຳດັບ. ຈັງຫວະທີສີ່ ຂາບລົງໄປກັບພື້ນໂດຍໃຫ້ສອກຕໍ່ເຂົ່າ, ໜ້າຜາກຕິດພື້ນ, ຝ່າມືຫ່າງກັນປະມານ 1 ຄືບ, ພໍໃຫ້ໜ້າຜາກວາງລົງໄປກັບພື້ນໄດ້. ຍືດຫຼັງອອກໜ້ອຍໜຶ່ງ, ຫຼັງບໍ່ໂກ່ງ, ເພື່ອຍົກໂຕຂຶ້ນມາແລ້ວເງີຍໜ້າຕັ້ງໂຕຊື່, ແລ້ວເຮັດຈັງຫວະ ໜຶ່ງ ສອງ ສາມ ສີ່ ໃໝ່ ຕິດຕໍ່ກັນຈົນຄົບສາມເທື່ອ.